ກົດໄລ ກົດແຊ ກົດ Subscribe ດ້ວຍນະຄະ. ສະບາຍດີ ສະຫວັດດີຄ່ະ FC ເບິດສູ່ທຸກຄົນຈ້າ. ມາທຸກຄົນ ປ້າກຳລັງຕຳບັກຫຸ່ງ ຕຳບັກຫຸ່ງກິນເຂົ້າທ່ຽງທຸກຄົນ ຕຳບັກຫຸ່ງແລ້ວກະຕົ້ມຫອຍນຳຈ້າ. ໃສ່ລະນະ ກຳລັງຕົ້ມຫອຍ ຫອຍເຊີຣີ ກິນກັບຕຳບັກຫຸ່ງ. ຄືນນີ້ຊິນອນນາທຸກຄົນເອີຍ ນອນນາເພາະວ່າອັນນັ້ນ ຊິເຝົ້ານາ ມັນເຂົາເຈົ້າກ່ຽວເຂົ້າເລີ່ມແລ້ວກັນແລ້ວແບບນີ້ ຄວາຍມັນກໍເລີ່ມມາທຸກຄົນ ງົວຄວາຍມັນມາແລ້ວກໍມັນກໍໄປອັນນີ້ ມັນມາຜ່າເຂົ້າ ຢຽບເຂົ້າທຸກຄົນ. ມາທຸກຄົນກິນເຂົ້ານຳກັນ ນີ້ສະມາຊິກ ສະມາຊິກເຮົາ ສະມາຊິກຂອງເຮົາ. ຮະ ເອົາ ສະບາຍດີທຸກຄົນ ມາເດີ ມາກິນເຂົ້ານຳກັນເດີ. ຫາໄມ້ຕອກ ມັນໄປໃສໄມ້ຕອກ ພຸ້ນລະ ທັງອັນນອກ ເອົາມາອັນນີ້ ຈິ້ມຫອຍ ມາພີ້ ມາພີ້ ປ້າຊິຫິ້ວ. ໂອ້ຍ ຫຼານນ້ອຍ ທີນ່າ ບັກທີນ່າມັນເອົາສຽມໄວ້ໃຫ້ຄົນອື່ນເຂົາເກະກະ. ໂອ້ຍ ບອກແລ້ວບໍ່ຕ້ອງເອົາຫຼາຍ ວາງກ່ອນລູກ ບໍ່ຕ້ອງເອົາຫຼາຍ ກໍເອົາມາເຈັດບາດ. ໂອ້ຍ ເກັ່ງ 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 ເອົາມາໄວ້ລ້າງຖ້ວຍ. ນ້ຳມັນກໍບໍ່ໃສ ມັນເປັນນ້ຳໜອງອັນນີ້ ນ້ຳສາອັນນີ້. ມາ ມາ ມາໃຫ້ເລັວ ເອົາຕອກມາລະ ດຶງມາເສັ້ນໜຶ່ງໂລດ ດຽວປ້າຈີກໃຫ້. ເຫັນບໍ່ຕອກ? ອັນທີ່ພີ່ເດຕອກ ເອີ້ນນະ ລ້າງດີໆລູກ ລ້າງໃຫ້ສະອາດມື ມາກິນເຂົ້າ. ມາເດີ ບ່າວນີ້ ໄງ ມາ ມາ ມາລູກມາ ກິນເຂົ້າ ກິນ ເອົາຕາມັນອອກເດີ ໃຜຊິກິນເຂົ້າແດ່ນີ້. ກິນ ມັນແມ່ນໄຂ່ມັນ ເອົາຕາມັນອອກ ເອົາຂີ້ມັນອອກເດ້ ຫອຍເຊີຣີ. ຊາມບໍ່ ກອງວ່າຫັ້ນແຫຼະເຈົ້າ. ເອີ ດຽວຊິກິນໄດ໋ ຂີ້ມັນກັບໄຂ່ມັນ. ອີຫຍັງລະ? ຕົກລະ ງຽບ. ເອີ ເຂົ້າຈ້ຳ ມັນບໍ່ໄດ້ເຜັດດອກ ສອງເມັດ ຕຳບັກຫຸ່ງ ຈ້ຳເລີຍ. ໜຽວແທ້ ກິນລູກກິນ ອັນນີ້ ໃສ່ຄຳໃຫຍ່ເນາະ ຫອຍເຊີຣີໜ່ວຍບັກໃຫຍ່ ໃສ່ຄຳດຽວ ໜຽວແທ້ ຄຳດຽວກໍໝົດແລ້ວ. ບໍ່ໄດ້ຈິ້ມແລ້ວກໍລ້າງ ດຽວເທື່ອໜ້າກ່ອນ ເວລາມີຫຼາຍ ຈິ້ມແລ້ວກໍລ້າງ ເອົາຕາເອົາຫຍັງມັນອອກມາກິນ. ໂອ້ ກຳລັງຂຶ້ນໄປວຽກທຸກຄົນ ກຳລັງຂຶ້ນໄປໜ້າວຽກທຸກຄົນ. ຕອນນີ້ກໍເປັນເວລາ 5 ໂມງກວ່າຈ້າ ແດດລົມລົມຕົກທຸກຄົນ ເຮັດວຽກເຮັດງານແລ້ວ ແລ້ວກໍມື້ນີ້ຈະນອນນາເປັນວັນແລກ ເປັນຄືນແລກ ບໍ່ຮູ້ວ່າຈະຮ້ອນຫຼືຈະໜາວ ແຕ່ມື້ນີ້ຫັ້ນເບິດມື້ບໍ່ຄ່ອຍແດດທຸກຄົນ ລົມດີຢູ່ມື້ນີ້ຫັ້ນ ອາກາດດີ ແຕ່ວ່າຕ້ອງລໍເບິ່ງກາງຄືນຈະເປັນແບບໃດ ເພາະວ່າຕັ້ງແຕ່ມາບ້ານຍັງບໍ່ໄດ້ນອນນາເນາະ. ນາກະບໍ່ຮູ້ວ່າ 2 ອາທິດນີ້ຈະແລ້ວຫຼືບໍ່ ເພາະວ່າປ້າມີເວລາແຄ່ 2 ອາທິດເນາະ ດຽວກະໄດ້ກັບບ້ານ ເພາະວ່ານ້ອງທີນ່າຈະເປີດຮຽນແລ້ວ. ບັນຍາກາດຍາມແລງ ເຂົາເຈົ້າຕັດຫຍ້າ ເອີຍ ຕັດເຂົ້າ ສຽງຕັດເຂົ້າດັງຕື່ນໆຢູ່ທຸກຄົນ. ຂໍປັບກ້ອງໜ່ອຍນະຈ້າ. ຢູ່ນາຄົນດຽວ ພໍ່ກັບຫຼານເຂົ້າບ້ານເບິດແລ້ວທຸກຄົນ ເຂົ້າໄປເອົາຂອງ ກາດທົ່ງນາ. ນີ້ຄືສິ່ງທີ່ໃຝ່ຝັນ ເພາະວ່າຄິດຮອດບັນຍາກາດຕອນເປັນເດັກນ້ອຍທຸກຄົນ ແບບວ່າສຽງຂຽດຮ້ອງນີ້ທຸກຄົນ ຍາມຄ່ຳຍາມແລງມາຈັ່ງຊີ້ນະ ສຽງຂຽດມັນຮ້ອງ. ດຽວໄປໃຫ້ FC ເບິ່ງລອບໆເດີຈ້າ. ໝູນ້ອຍເຖົ້າພໍ່ ເພິ່ນດຸດ ທຸກຄົນ ບັນຍາກາດຮອບໆ ໄດ້ຍິນທັງສຽງຂຽດ ໄດ້ຍິນທັງສຽງຈັກຕັດຫຍ້າເນາະ. ເພິ່ນເອົາຈັກຕັດຫຍ້ານັ້ນລະມາຕັດເຂົ້າທຸກຄົນ. ເພາະໃນແຖວໆໝູ່ບ້ານປ້າເນີ້ຍ ໝູ່ບ້ານໃກ້ຄຽງຍັງບໍ່ມີລົດດູດເຂົ້າເນາະ ຍັງບໍ່ມີລົດກ່ຽວເຂົ້ານັ້ນເອງ. ຕອນແລງນີ້ນອນນີ້ລະທຸກຄົນ ນອນນາ ແຕ່ຍັງບໍ່ໄດ້ເກັບຂອງເລີຍ ຍັງບໍ່ໄດ້ເກັບ ວ່າຈະເກັບຂອງເກັບຫຍັງ ແລ້ວກໍຈະແບບວ່ານອນໝ່ອງໃດຫຍັງຊີ້ນະ. ເຂົາເຈົ້າກ່ຽວເຂົ້າ ໄປມັດເຂົ້າກັນສອງຄົນ. ກັບມາບ້ານຮອບນີ້ ສິ່ງທີ່ແຕກຕ່າງໄປຈາກເດີມກໍຄື ບໍ່ມີແມ່ເນາະ ແລ້ວກະມັນກະຮູ້ສຶກແບບຍັງບໍ່ຊິນນະທຸກຄົນ ມັນແບບຍັງຮູ້ສຶກແບບວ່າມັນແບບປັບໂຕບໍ່ໄດ້ ມັນຫຼົງໆເວງໆ ແບບມັນຂາດນະ ມັນຂາດຫຍັງໄປກໍນັ້ນລະ. ກໍຄືເຮືອນທີ່ແບບວ່າບໍ່ມີແມ່ເຮືອນເນາະ ມັນກໍຈະແບບວ່າ ມັນກໍຈະແປກໆ. ຖ້າປົກກະຕິຈັ່ງຊີ້ ກໍຄືພາກັນໄປຫຸ່ນໆ ເຮັດກັບເຂົ້າກັບນ້ຳ ແມ່ກັບພໍ່ນະ ເຮັດກັບເຂົ້າກັບນ້ຳ ເກືອໝູເກືອເປັດເກືອໄກ່ຫຍັງທຸກຄົນ. ສ່ວນປ້າກໍມີລູກ ປ້າກໍເບິ່ງລູກເບິ່ງຫຼານຊີ້ນະ. ສະໄໝບໍ່ມີໃຜກະຊ່ອຍເພິ່ນຫຍິບຈັບນີ້ນະທຸກຄົນ. ນີ້ຄືກັບມາຮອບນີ້ບໍ່ມີຫຍັງແລ້ວ ແລະສິ່ງທີ່ປ້າເຫັນ ມື້ວັນທີ່ແມ່ປ້າບໍ່ຢູ່ນະ ປ້າເຫັນພໍ່ປ້າແບບໜ້າສົງສານມາກທຸກຄົນ. ວັນທີ່ປ້າກັບມາຈາກບ້ານເນາະ ເຖົ້າພໍ່ລາວໄປຮັບອະ ເຖົ້າພໍ່ລາວໄປຮັບ ລາວຂັບລົດໄຖໄປຮັບທຸກຄົນ ລົດອີແຕນໄປຮັບປ້າເນາະ. ກໍໄປຮັບຢູ່ໃນຕົວເມືອງຄົງນັ້ນແຫຼະ ກໍໄປຮັບທີ່ນີ້ ເຂົ້ານັ້ນ ລາວໜ້າຈະໜຶ້ງແຕ່ເຊົ້າໆ ດຶກໆພຸ້ນລະ ປະມານຕີ 4 ຕີ 4 ເຂົ້າໜຽວນະ. ທີນີ້ເຕັມຕິບ ເຂົ້າເຕັມຕິບ ຢ້ານລູກຫິວເຂົ້າ ແບບວ່າມາຮອດປຸບ ເພາະວ່າບໍ່ຮູ້ວ່າປ້ານະຈະມາຮອດຈັກໂມງເນາະ. ທີນີ້ລາວກໍອອກໄປຮັບ ປ້າມາຮອດ ປ້າອອກເດີນທາງຕັ້ງແຕ່ປາງກູ່ທຸກຄົນ ມາໜ້າດ່ານເນາະ ມາຕີ 5 ແລ້ວກໍແວະຊື້ ຈອດຊື້ຂອງໂນ່ນນີ້ນັ້ນທຸກຄົນ ພາກັນກິນເຂົ້ານຳແມ່ເນາະ ພາກັນກິນເຂົ້າຮ້ານຂ້າງທາງ ແລ້ວກໍມາຮອດໜ້າດ່ານກໍສາຍທຸກຄົນ ສາຍ ຈົນ 10 ໂມງ 10 ໂມງ ແລ້ວກໍພາຍາດພີ່ນ້ອງອະ ຍາດຂອງແຟນນະ ພວກປ້າໆເພິ່ນຢາກມານຳ ຢາກມາເຫັນນະທຸກຄົນ ຢາກມາເຫັນປະເທດລາວຫັ້ນແຫຼະ ແຕ່ວ່າເພິ່ນບໍ່ໄດ້ມາໄກ ເພິ່ນກໍຂ້າມມາແຄ່ດ່ານນີ້ແຫຼະ ມາສົ່ງປ້າເນາະ. ກໍມາເຮັດໜັງສືຫຍັງຮຽບຮ້ອຍ ປ້ຳມາຮຽບຮ້ອຍ ກໍຂ້າມມາຝັ່ງແປັບໆ ປ້າກໍເລີຍແບບວ່າມາທັນ ປ້ານະບໍ່ທັນລົດຖ້ຽວເຊົ້າ ກ່ອນຊິມາຮອດບ້ານສານະທຸກຄົນ ປ້າທັນລົດຖ້ຽວສາຍ ເກືອບທ່ຽງອະ ປ້າທັນລົດ. ທີນີ້ປ້າກໍເລີຍຂຶ້ນລົດ ກໍນັ່ງຕັ້ງແຕ່ໜ້າດ່ານ ຕັ້ງແຕ່ໜ້າດ່ານປາກຕາພານເນາະ ມາຮອດຕົວເມືອງຄົງອະ ອອກລົດປະມານ 11 ໂມງ 45 ເກືອບໆທ່ຽງພຸ້ນລະ ມາຮອດຕົວເມືອງຄົງປະມານບ່າຍ 2 ບໍ່ແມ່ນ ບໍ່ແມ່ນບ່າຍ 2 ເກືອບໆບ່າຍ 3 ມາເຫັນເຖົ້າພໍ່ຄັ້ງແລກທີ່ເຫັນລາວແບບ ຕັ້ງແຕ່ປ້າລົງເຮືອນໄປເນາະ ໄອ້ຊ່ວງທີ່ວ່າປ້າແບບວ່າມາຊ່ວງທີ່ວ່າມາດູແລແມ່ ແລ້ວແບບວ່າແມ່ເສຍ ແລ້ວກໍຈັດການຫຍັງຮຽບຮ້ອຍ ແລ້ວກໍກັບນະທຸກຄົນ. ມາເຫັນລາວແບບ ໂອ້ຍ ຜອມ ຜອມໆ ແລ້ວກໍຜົມຍາວໆແດ່ຈັກໜ້ອຍ ເພິ່ນຍັງບໍ່ໄດ້ຕັດຜົມທຸກຄົນ ເພິ່ນຫຍຸ້ງຍາກກັບເລື່ອງວຽກເລື່ອງງານເພິ່ນນີ້ແຫຼະ ດຳໆ ຜອມໆ ຕົວນ້ອຍໆ ລົງລົດ ປ້ານະບໍ່ເຫັນເພິ່ນໄປຊ້ຳ ປ້າກຳລັງເອົາຂອງລົງລົດທຸກຄົນ ເອົາຂອງລົງຈາກລົດໂດຍສານ ປ້າຍັງບໍ່ທັນເຫັນ ພໍດີໂຊເຟີເພິ່ນວ່າ ນັ້ນເດ້ ແມ່ນພໍ່ເຈົ້າບໍ່ນັ້ນ ເພິ່ນຍິ້ມມາແຕ່ໄກ ເພິ່ນ ປ້າກໍຫັນໄປ ໂອ້ຍ ເຫັນຍິ້ມມາແຕ່ໄກທຸກຄົນ ແຂ້ວກໍບໍ່ມີດອກ ເພິ່ນຍິ້ມ ເພິ່ນດີໃຈເຫັນລູກກັບຫຼານ ຫຼານສາວເພິ່ນກໍແລ່ນໄປກອດເພິ່ນ ຕາມທີ່ວິດີໂອທີ່ປ້າລົງໄປກ່ອນໜ້ານີ້ເນາະ ເພິ່ນກໍແລ່ນກອດກັນ ແຕ່ຕອນກອດປ້າຖ່າຍບໍ່ທັນດອກ ຈັກເພິ່ນກໍຫວັດດີກັນ ທີນີ້ກໍກັບມາ ປ້າກໍເລີຍຖາມວ່າ ອອກບ້ານມາຈັກໂມງ? ເພິ່ນວ່າອອກມາທ່ຽງ ດີລະ ປ້າວ່າ ເພາະວ່າປ້ານະໂທມາລາວບໍ່ຮັບ ໂທ ລາວໃຊ້ໂທລະສັບບໍ່ເປັນທຸກຄົນ ໂທລະສັບລາວນັ້ນ ບໍ່ຮູ້ວ່າຫຼານເປັນຄົນປິດສຽງ ຫຼືລາວປິດແບບບໍ່ຮູ້ເລື່ອງ ເພາະວ່າຈໍສຳຜັດຈັ່ງຊີ້ເນາະ ມັນປິດສຽງ ໂທໄປກໍບໍ່ຮູ້ວ່າໂທນະທຸກຄົນ. ທີນີ້ລາວກໍເລີຍຖາມ ອອກມາທ່ຽງ ເອີ ກໍດີ ປ້າວ່າ ເພາະວ່າປ້ານະມາບໍ່ທັນລົດທ່ຽວເຊົ້າ ກໍເລີຍປ້າມາທັນລົດທ່ຽວເກືອບທ່ຽງ ກໍເລີຍວ່າ ທີນີ້ກໍນັ່ງລົດໄຖ ນັ່ງມານະ ປ້າກໍເບິ່ງ ລາວກໍຈະມີທັງຄວາມດີໃຈ ແລ້ວກໍແບບເສົ້າໆແດ່ ເພາະວ່າປົກກະຕິເວລາປ້າກັບບ້ານ ຫຼືຈະໄປກັບໄທອີ່ຫຍັງຊີ້ນະ ລາວຈະໄປສົ່ງ ພໍ່ກັບແມ່ປ້ານະ ຈະໄປສົ່ງທຸກຄັ້ງ ຈະໄປສົ່ງປ້າຂຶ້ນໄປໄທ ແລ້ວກໍເວລາກັບມາບ້ານ ລາວກໍໄປຮັບທັງສອງຄົນທຸກຄົນ. ບໍ່ຄື ລາວເຮັດແບບນີ້ມາເລື້ອຍໆ 10 ກວ່າປີທີ່ປ້າແບບວ່າໄປທຳງານຢູ່ໄທນະ. ມາຮອບນີ້ເຫງົາໆ ເປັນເຫງົາໆ ຊຶມໆ ແລ້ວວັນທີນີ້ມາຮອດຍາມແລງເນາະ ມາຮອດບ້ານ 4 ໂມງກວ່າທຸກຄົນ. 4 ໂມງກວ່າ ເພາະວ່າທາງມັນກໍອ້ອມໂຄ້ງ ທາງມັນກໍບໍ່ດີ ຫົວສັ່ນຫົວຄ້ອນທຸກຄົນເອີຍ. ມາຮອດບ້ານກໍ 4 ໂມງກວ່າ ປ້າກໍນັ່ງເສີຍແລ້ວເນາະ ປ້າເຫັນເຂົ້າມັນເຕັມຕີບ ປ້ານະບໍ່ໄດ້ເປີດເບິ່ງ ບໍ່ໄດ້ເປີດເບິ່ງວ່າເຂົ້ານະມັນແຫ້ງ ມັນໜຽວ ມັນຈັ່ງໃດບໍ່ເນາະ ເພາະວ່າປ້າກໍເຄີຍກິນເຂົ້າ ກໍບໍ່ໜ້າຈະແຫ້ງຈະໜຽວຂະໜາດນີ້ທຸກຄົນ. ທີນີ້ຍາມແລງຮອດເວລາກິນເຂົ້າປະມານທຸ່ມໜຶ່ງ ກິນເຂົ້າ ປ້າກໍເລີຍວ່າ ພໍ່ ບໍ່ໄດ້ອຸ່ນເຂົ້າເດ້ນີ້ ປ້າວ່າເນາະ ປ້າບໍ່ໄດ້ອຸ່ນເຂົ້ານີ້ ເພາະວ່າບໍ່ຮູ້ວ່າເຂົ້າມັນແຂງ ປ້າວ່າຊີ້ນະ. ລາວວ່າບໍ່ເປັນຫຍັງດອກ ກິນໄດ້ຢູ່ ແຕ່ປ້າແນມເບິ່ງນະ ມັນບໍ່ໜ້າຈະກິນໄດ້ທຸກຄົນ ເໝືອນເຂົ້າເຢັນທີ່ບໍ່ໄດ້ອຸ່ນມາແລ້ວວັນໜຶ່ງ ທັງໆທີ່ເຂົ້າເພິ່ງໜຶ້ງຕອນເຊົ້າ ວັນໜຶ່ງຫຼືເທົ່າໃດນີ້ ມັນເປັນແຂງໆ ແລ້ວກໍເໝືອນຈະເປັນນ້ຳ ມັນປັ້ນບໍ່ຕິດກັນ ແລ້ວມັນຕິດມືຕິດຫຍັງຊີ້ນະ. ບໍ່ເປັນຫຍັງ ກິນໄດ້ຢູ່ ລາວວ່າ ປົກກະຕິກໍກິນຈັ່ງຊີ້. ປ້າຕົກໃຈ ເພາະປົກກະຕິບໍ່ເປັນແບບນີ້ ເພາະວ່າປ້າຈະແບບວ່າ ຈະອຸ່ນເຂົ້າຕະຫຼອດ ສະໄໝແມ່ຍັງຢູ່ເນາະ ເຖິງແມ່ບໍ່ໄດ້ເຮັດ ລາວກໍເປັນຄົນເຮັດກັບເຂົ້າຊີ້ນະ. ປ້າກໍກິນໄດ້ ມື້ນັ້ນຈຸກອະ ກືນບໍ່ລົງ. ປ້າວ່າ ໂອ້ ສະພາບພໍ່ປ້າແບບ ໃນວັນທີ່ແມ່ບໍ່ຢູ່ ລູກເຕົ້າບໍ່ຢູ່ ເປັນແບບນີ້ເຫາະ ແບບກິນແບບຕາມມີຕາມເກີດເຫາະ ເພາະວ່າລາວແບບວ່າທຸກຄົນ ຫຼານສອງຄົນທີ່ລາວຕ້ອງດູແລເນາະ ຫຼານນ້ອຍທີ່ຖ່າຍຄລິບລົງ ແລ້ວກໍໜ້າວຽກໜ້າງານມັນຫຼາຍທຸກຄົນ ໃສຊິເອົາຫຍ້າໃຫ້ຄວາຍ ເພາະວ່າຊ່ວຍປ້າລາວລ້ຽງເນາະ ໃສຊິຕັດເຂົ້າ ໃສຊິຂົນເຂົ້າ ມັດເຂົ້າ ທຸກຄົນ ຄົນຜູ້ດຽວແລ່ນຫຼົບໜ້າຫຼົບຫຼັງ ໝູເຫັດເປັດໄກ່ກໍຕ້ອງດູແລຈັ່ງຊີ້. ປ້າແບບ ປ້າເຫັນແລ້ວປ້າຈຸກອະ ວັນນັ້ນແບບວ່າ ແບບພໍ່ປ້າແບບໃຊ້ຊີວິດລຳບາກຂະໜາດນີ້ເລີຍເຫາະ ເມື່ອກ່ອນຍັງດີນະ ມີແມ່ຢູ່ຊີ້ນະ ກໍແບບ ມັນບໍ່ໄດ້ຂະໜາດນີ້ ແລ້ວມາເບິ່ງ ແລ້ວມາເບິ່ງເຮືອນຊີ້ນີ້ທຸກຄົນ ບ້ານລົກໆ ເຮືອນລົກໆ ຜູ້ຊາຍເນາະ ວຽກງານມັນກໍຫຼາຍ ລາວກໍເກັບທຳຄວາມສະອາດຢູ່ດອກ ແຕ່ມັນກໍບໍ່ເໝືອນບ້ານທີ່ມີຜູ້ຍິງຢູ່ທຸກຄົນ. ປ້າມາເຫັນແລ້ວ ໂອ້ ນີ້ແຫຼະ ຄອບຄົວທີ່ບໍ່ມີແມ່ເຮືອນຢູ່ ບໍ່ມີແມ່ຢູ່ເນາະ ບໍ່ມີຜູ້ຍິງໃນບ້ານ ມັນເປັນແບບນີ້ ມັນແບບ ປ້າເຫັນແລ້ວກໍປ້າເຮັດໃຫ້ປ້າໄດ້ຄິດໄດ້ຫຼາຍຢ່າງ. ເໝືອນກັບເລື່ອງລາວເຫຼົ່ານີ້ ມັນກໍເຮັດໃຫ້ປ້າແບບເໝືອນປ້າໃຫຍ່ຂຶ້ນ ມີຄວາມຄິດມາກຂຶ້ນ ປ້າຕ້ອງຮັບຜິດຊອບອີ່ຫຍັງໃຫ້ມາກກວ່ານີ້ທຸກຄົນ. ຄອບຄົວປ້າມັນຈະໄດ້ແບບບໍ່ລຳບາກແບບນີ້ເນາະ ຈະໄດ້ແບບ ມັນຈະໄດ້ດີຂຶ້ນກວ່ານີ້ນະ. ມື້ນີ້ກໍມາເລົ່າໃຫ້ FC ຟັງທຸກຄົນ ຖ້າປ້າບໍ່ຮູ້ປ້າຈະຄຸຍກັບໃຜເນາະ. ປ້າກໍມາເລົ່າເລື່ອງລາວຂອງປ້າ ສະຕໍຣີຊີວິດປ້າໃຫ້ ລົງຊ່ອງຢູທູບຂອງປ້າໃຫ້ພີ່ໆ FC ເບິ່ງເນາະຈ້າເນາະ. ສຳລັບຄລິບນີ້ຂໍຕົວລາ FC ໄປກ່ອນເດີຈ້າເດີ ຝາກກົດໄລ ກົດແຊ ກົດ Subscribe ແລ້ວກະຢ່າລືມກົດສັ່ນກະດິ່ງເດີທຸກຄົນ ຈະໄດ້ບໍ່ພາດຄລິບຕໍ່ໄປຂອງປ້າເນາະ. ຄລິບນີ້ກໍຍາວແລ້ວຈ້າທຸກຄົນຈ້າ ມື້ນີ້ຂໍຕົວລາໄປກ່ອນ ສະບາຍດີ ສະຫວັດດີຄ່ະ ໄປແລ້ວຈ້າ.